ເຮົາເປັນຄົນນຳ ແຕ່ບາງກໍລະນີກໍນຳໜ້າ ແຕ່ວ່າບາງກໍລະນີກໍຕ້ອງນຳຫຼັງຄືກັນເນາະ. ໄປ ທີ່ມາຂອງຄຳວ່າສະພານໄມ້ໄຜ່ ໃສ່ອີກຕົງນີ້ ກໍກຳລັງຈະ 10 ກວ່າເຮັກຕາ ພີ່ນ້ອງເຮົາ ກຳລັງພັດທະນາເປັນບ້ານຈັດສັນ ເຮືອນຈັດສັນເດີພີ່ນ້ອງເດີ. ໄຫວບໍ່? ໄຫວໆ ໄຫວ ໄຫວໆ ໄຫວໆ ຍິ້ມແຮງໆ ໄຫວໆ ກໍເຄິ່ງທາງນີ້ນະ ເປັນດິນດົງເດີພີ່ນ້ອງເດີ. ອັບເດດໄວ້ເບິ່ງ ດຽວຈະປ່ຽນຈາກການເປັນດົງນີ້ລະ ໃຫ້ເບິ່ງເນາະ. ຈັກໜ້ອຍມັນເປັນບ້ານລະ ເບິ່ງບໍ່ເປັນນະ ບໍ່ຮູ້ເບິ່ງວ່າກວ່າຊິໄດ້ດິນມາເຮັດຈັດສັນແບ່ງປັນກັນຢູ່ນີ້ ກໍບໍ່ແມ່ນທຳມະດາພີ່ນ້ອງ. ບຸປ່າຈັ່ງຊີ້ແຫຼະ ດິນ 7-8 ເຮັກຕາ 10 ປາຍເຮັກຕາ ໄດ້ບຸປ່າຍ່າງເລາະຈັ່ງຊີ້ແຫຼະ ກ່ອນຊອກນຳຫຼັກແວວຈັ່ງຊີ້ແຫຼະນີ້. ທີມງານລຸຍດົງ ເດີນດົງ. ກໍຂັ້ນຕອນນີ້ກໍແມ່ນສຳຫຼວດກວດກາຄວາມຖືກຕ້ອງຂອງດິນໃຫ້ມັນຄັກແນ່ເນາະ. ບໍ່ມາໜ້າ ມາເບິ່ງຕົວຈິງເດີນ້ອງເດີ. ເພາະຕອນນັ້ນເຂົາເຈົ້າແທກລັດໃຫ້ເຂົາຢູ່ບໍ່ພໍ ອາດຈະໄກເນາະ. ແມ່ນບໍ່ ເຫັດລິນຈື່ເຈົ້ານີ້ນະ? ບໍ່ແມ່ນບໍ່? ບໍ່ແມ່ນ. ເບິ່ງເອົາເນາະ ຜູ້ໃດມັກບໍ່ມັກ. ມະນຸດເດີນດົງພີ່ນ້ອງ. ເຮົາເປັນຄົນນຳ ແຕ່ບາງກໍລະນີກໍນຳໜ້າ ແຕ່ວ່າບາງກໍລະນີກໍຕ້ອງນຳຫຼັງຄືກັນເນາະ. ໄປ ຊິໄດ້ດິນງາມໆກໍໄດ້ ໝຸ່ນກັນເຂົ້າໄປ ໝຸ່ນກັນເຂົ້າໄປ. ລະວັງແຕນເດີ ແຕນຕອດນີ້ບໍ່ຄຶດ ອັນອື່ນຕອດເດ້. ອາດຈະຈັບກ້ອງບໍ່ທ່າກັນເລີຍ. ສີດ ຈວດ ຈວດ ໂອເຄ. ຕັດນີ້ນະ ຕັດບ່ອນໂຄ້ງນີ້ນີ້ ໄປ ເອົາໄປຕຳຫົວ ຫຼັກການເລາະຫົວເລີຍນະ ເລາະຫົວບໍ່ເລາະກັນຕົວ. ລົງທາງນັ້ນເລີຍແຮ່ງງ່າຍຕົວະ ທາງນັ້ນກໍບໍ່ງ່າຍຫວາ ບໍ່ ໄປວານນີ້ກ່ອນ. ໝຸ່ນນຳຫົວມື້ນີ້ກໍໝຸ່ນບໍ່ໄດ້ ໄດ້ອອກທາງອື່ນ. ໂອ້ຍ ພວກລູກຄ້າມາເລີຍ ຄືເຮັດຈັກເທື່ອ. ເອົາ ກໍໂທຫາເພິ່ນນີ້ແຫຼະ ເພິ່ນກໍວ່າຄັນບໍ່ເຮັດສັນຍອກສັນຍາ ມັນບໍ່ໃຫ້ມາເດັດຂາດ. ວ່າ ເອົາ ເຮັດຈັ່ງໃດຊິຮູ້ວ່າ ມັນຊິເວົ້າງ່າຍປານນັ້ນຊິ ກໍມາເບິ່ງດິນດອນຕອນຫຍ້າ ນັດກັນມາ ກໍພາເພິ່ນມາ. ໂອເຄ ແມ່ນ. ໄປບຸນ ໄປສິນ ນີ້ແຫຼະ ກວ່າຊິໄດ້ເປັນເຈົ້າຂອງໂຄງການນະ ບ່າວສິນເອີຍ ເບິ່ງຄລິບວິດີໂອນີ້ຄືນຫຼັງເດີ. ບັດລວຍແລ້ວກໍເບິ່ງແດ່ ໂອ້ຍ ສ່ຳໃດວະ ເຮຍໝິງນີ້ຊິສ່ຳໃດວະ. ເຮົາກໍເຮຍສິນນະເນາະນີ້ນະ. ໂອ້ ກູນີ້ປາບຸນແລ້ວນີ້ ແມ່ນບໍ່ບຸນ? ກູນີ້ນະປາບຸນນະ. ຕົ້ນ ນີ້ກໍພໍບໍ່ເຫັນບາງຄົນ ໄປບອກອັນນີ້ ໄປບອກ ໄປ ໄປ ໄປຊັ້ນນະ ບໍ່ເຂົ້າກໍບໍ່ເຂົ້າ ມັນໃຜນີ້ ລາຍງານໂຕ ແອດມິນ ອັນນີ້ເດ້ ເຖົ້າແກ່ຈັນ ເຖົ້າແກ່ຈັນເດີ ຜູ້ຊິໄດ້ມາເຝົ້າຖ່ານຢູ່ນີ້ ຊິມານອນເຝົ້າເຕົາຖ່ານຢູ່ນີ້ ຜູ້ເຝົ້າຖ່ານ. ໂອ້ ແມ່ຕິວນີ້ແຮງຄັກເລີຍ. ໂອ້ ດອກໄມ້ງາມກາງປ່າ ຍາວເລີຍ ດອກໄມ້ງາມກາງປ່າ ດອກອີ່ຫຍັງວະນີ້? ຫຼວງຂວາງຈັ່ງຕັດຕໍ່ໄດ້. ໄມ້ກໍບໍ່ເອົາມາ ວັນນັ້ນສາກແບັດຄັກແນ່ ໄມ້ກັນສັ່ນໂດຣນສາກແບັດຄັກແນ່ ບໍ່ເອົາມາ. ຄັນເຫຼືອກໍສົ່ງເພິ່ນ ແຕ່ເຮົາພະຍາຍາມຈະເບີກກາຍ ເພາະວ່າເຮົາຊິເສຍນ້ຳມັນ. ມັນເລື່ອງເບີກມັນຕ້ອງກາຍຢູ່ປະມານແມັດໜຶ່ງສອງແມັດຢູ່ແລ້ວ ທຳມະດາອັນນັ້ນນະ. ກາຍແລ້ວກໍບໍ່ເວົ້າຫຍັງ. ເພາະວ່າໄດ້ທ່ຽວນຳກັນ ເຈົ້າມາເບິ່ງດິນເບິ່ງລ້ອມຮົ້ວກໍງ່າຍ. ທີ່ມັນຊິຂາຍຕໍ່ອີກ ກໍລົງຂາຍຕື່ມອີກ 2 ເຮັກຕານີ້ນະ. ຕິດຕົວນີ້ຕິພໍ່? ນີ້ແຫຼະ. ກໍເອົາເບີເຮົາໄວ້ ເຮົາກໍອອກຈາກນີ້ ໄປ ໄປ ອອກໄປ ໂອເຄ ອອກໄປຊົມກັນຢູ່ເນາະ. ໂອ້ໂຫ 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 ຕໍ່ມາແຕ່ໃສບັດນີ້? ເບິ່ງເອົາເດ້ເນາະ ມາແລ້ວຢ່າໄປຕໍ່ລາຄາຫຼາຍ ບໍ່ໄດ້ຄ່າເມື່ອຍຄ່າຍ່າງຊັ້ນນີ້. ໂຕນຫ້ວຍ ເອົາໄປ ໂຕນໄປ ເຖົ້າແກ່ຈັນ ໃຫ້ມັນເຂົ້າເຖິງຈິດສຳນຶກ. ເອົາເດີ ຕອນບໍ່ໄດ້ບຸກເບີກ. ຂຽນເອົາລະບັດນີ້ ຂ້ອຍຈັບກ້ອງໃຫ້ບັດນີ້. ໄປ ໄປທາງໃດ? ກັບທາງນີ້ຕິ ໄປກັບ. ຈື່ໄວ້ເດີ ຈື່ໄວ້ເດີ. 2 ຊົ່ວໂມງ ໜ້າກ້ຳໜ້າແຫຼໄປໝົດ. ຍັງບໍ່ໄດ້ຕິ ມື້ນີ້ວັນສິນ. ທີ່ມາຂອງຄຳວ່າ ສະພານໄມ້ໄຜ່ ໃສ່ອີກຕົງນີ້ ກໍກຳລັງຈະ 10 ກວ່າເຮັກຕາ ພີ່ນ້ອງເຮົາ ກຳລັງພັດທະນາເປັນບ້ານຈັດສັນ ເຮືອນຈັດສັນເດີພີ່ນ້ອງເດີ. ໂອ້ ລູກຄ້າມາເບິ່ງດິນແລ້ວ. ຫຼັງຈາກທີ່ເດີນດົງກັນມາ ກໍເຖິງການໂອ້ລົມປຶກສາຫາລືກັນເນາະ ນັດໝາຍ ເພາະວ່າມື້ນີ້ທັງບໍ່ໄດ້ກ້ອງ ກ້ອງກວດສອບຄວາມຖືກຕ້ອງຂອງຕອນດິນບໍ່ໄດ້ ບໍ່ມາ ໜ້າຈະເປັນມື້ວັນພຸດເນາະ ເປັນມື້ວັນພຸດ ທີ່ວ່າເຮັດສັນຍາ ແລ້ວກະນາຍບ້ານເພິ່ນບໍ່ຢູ່ ມື້ນີ້ເປັນວັນອາທິດ ທາງກ້ອງທີ່ດິນກະເປັນວັນອາທິດແດ່. ໂອເຄ ດຽວຕິດຕາມກັນໃນການຄືບໜ້າຕອນຕໍ່ໄປ.